ສະບາຍດີເນາະທຸກຄົນ, ມື້ນີ້ເລີ່ມຄລິບມາຕອນເຊົ້າໆ ກະມາໜ້າບິກບອຍເນາະ ຫຼານຂ້ອຍເອງ ອັນນີ້ກະເນາະ. ເລີ່ມຄລິບມາກະເຮົາກະເລີ່ມມາອັບເດດນາເຂົາ ນາສາມສີ່ມື້ຫຼັງຫາກະໄດ້ໄຮ່ເຄິ່ງນະ, ຕອນນີ້ກະໃກ້ຊິແລ້ວແລ້ວເນາະ. ອັນນັ້ນເຂົາຫຍ້າໄວ້ກ່ອນແລ້ວເນາະ. ລາວກໍຫຼົກກ້າຜູ້ດຽວແລ້ວເນາະ ເອື້ອຍຂ້ອຍເນາະ ເພາະວ່າມັນຍັງບໍ່ມີໃຜມາຊ່ອຍ. ຕອນນີ້ເຮົາກະໄປເບິ່ງນາທີ່ວ່າຍັງດຳບໍ່ແລ້ວກັນເລີຍເນາະ. ຕອນເຊົ້າໆ ເລີຍເນາະ ຕອນນີ້ເຮົາລົງຄລິບນີ້ເນາະ ຍັງໜຶ່ງໄຮ່ເນາະ ສອງໄຮ່ ສາມ ສີ່ ຫ້າໄຮ່ ຫົກໄຮ່ ຍັງຫົກໄຮ່ເນາະ ນາ ຍັງຫົກໄຮ່ກັບລວມກັບຕະກະ ດີເນາະ. ເມື່ອກີ້ນີ້ຜະລິດຄະນ້ານະ ຕົກຄະນ້ານະ ເມື່ອກີ້ນີ້ນະ. ມື້ນີ້ຕອນນີ້ເຮົາກໍໄປເບິ່ງໄຮ່ທີ່ວ່າໃຫຍ່ກັນເລີຍເນາະ, ໄຮ່ນາທີ່ໃຫຍ່ແລ້ວກໍຍັງບໍ່ແລ້ວເນາະ. ສະບາຍດີກ້ອງແດ່ ບອກຊື່ນຳເລີຍ. ສະບາຍດີຄັບ ສະບາຍດີຄັບ. ຊື່ຫຍັງນີ້ຜູ້ນີ້? ໃຫຍ່. ລາວຊື່ໃຫຍ່. ຜູ້ນັ້ນເດ? ບອຍ. ໄປ ຍ່າງກັນໄປເລີຍ. ອັນນີ້ກໍນາທີ່ວ່າມາສາຍມື້ນັ້ນແຫຼະເນາະ, ມັນຍັງໄຮ່ເຄິ່ງ ແຕ່ຕອນນີ້ໃກ້ຊິແລ້ວແລ້ວ ຍັງຫົກໄຮ່ເນາະ. ໜຶ່ງ ສອງ ສາມ ສາມ ເຫຼືອສາມ. ຍັງເຫຼືອຫົກໄຮ່ເນາະນາ. ສາມ ສີ່ ສີ່ ເອົາ ຄົນສວນໄປລະບອຍ ຮະ. ໄປ ດຽວໄດ້ເບິ່ງ. ໂອ້ ຕົກຄະນ້າກໍມີເອີຍ.